ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງ. ມື້ນີ້ກະສາວນາງກະຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງອີກແລ້ວ ວ່າໄປທາງໃດມາທາງໃດ ເຮັດຫຍັງ. ສາວນາງຊິກວນໝາກມ່ວງ ພໍ່ແມ່ພີ່ນ້ອງ. ມື້ນີ້ຫັ້ນໝາກມ່ວງເພິ່ນເອົາໃຫ້ແລ້ວ ມັນຫຼາຍ ສາວນາງກະບໍ່ຈັກແນວເຮັດ ກະຊິກວນໄວ້ເຮັດໝາກມ່ວງແຜ່ນ ຊິຕາກແດດໄວ້ ພໍ່ແມ່ພີ່ນ້ອງ ພໍໄດ້ເອົາໄວ້ໃຫ້ລູກກິນ ເພາະວ່າມັນຫຼາຍ ແລ້ວກະຈັກຊິເຮັດແນວໃດ ຄັນບໍ່ເຮັດໝາກມ່ວງແຜ່ນ ມັນກະເຮັດບໍ່ໄດ້ ພໍ່ແມ່ພີ່ນ້ອງ. ໄປເບິ່ງ ສາວນາງຊິມາຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ ວ່າເປັນຈັ່ງໃດ ສາວນາງຊິເປັນຢູ່ບໍ່. ສາວນາງກະບໍ່ເຄີຍເຮັດຈັກເທື່ອ ພໍ່ແມ່ພີ່ນ້ອງ ສາວນາງຫາກຊິລອງເບິ່ງ. ໄປຊັ້ນແລ້ວກະໄປຊົມໄປເບິ່ງໄປຕິດຕາມນຳກັນເລີຍ ພໍ່ແມ່ພີ່ນ້ອງ. ມາຂະໂຫຼນໝາກມ່ວງແຜ່ນໃຫ້ພີ່ນ້ອງເບິ່ງ. ນາງກະບໍ່ເຄີຍເຮັດຈັກເທື່ອ. ມາແຕ່ຫາເຫັດປວກ ຍັງບໍ່ໄດ້ອາບນ້ຳເລີຍ ພໍ່ແມ່ພີ່ນ້ອງ. ມາແຕ່ຫາເຫັດປວກ ໄດ້ເຫັດປວກໜ້ອຍໜຶ່ງ. ມີໝາກມ່ວງ ສາວນາງເອົາເຂົ້າມ້ຽນຕູ້ແຕ່ວານນີ້ ສາວນາງກະເລີຍມາຕົ້ມໃຫ້ມັນແລ້ວ. ມາແຕ່ຫາເຫັດປວກແລ້ວກະຕົ້ມເລີຍ. ງົວກະໃຫ້ແຂກນ້ອຍເພິ່ນອອກໄປຫາ. ສາວນາງຊິມາຂະໂຫຼນໝາກມ່ວງໃຫ້ມັນແລ້ວ. ຮ້ອນ. ຮ້ອນແຮງພໍ່ແມ່ພີ່ນ້ອງ. ຄ້ຽວຈົນໃຫ້ມັນເປັນກ້ອນ ຈຶ່ງຊິຕາກໄດ້. ສາວນາງເຫັນແມ່ຂອງສ່ຽວຄ້ຽວກັບແມ່ຂອງສາວນາງ ຈົນເປັນກ້ອນສະຫງົບພຸ້ນແຫຼະ ພໍ່ແມ່ພີ່ນ້ອງ. ຊັ້ນລະມັນກະຕາກ ມັນບໍ່ຢາກແຫ້ງ. ຄັນຊ່ຳນີ້ຍັງບໍ່ໄດ້ ໄປເລື້ອຍໆ ສາວນາງກະໄດ້ ຄ້ຽວໄປເລື້ອຍໆ. ບໍ່ໄດ້ ເຂົາວ່າຊັ້ນນີ້ ມັນໜຽວ ຈະມັນໜຽວເປັນກ້ອນກວ່ານີ້ ມັນຊິໄດ້. ນາງກໍຊິຂະຫຼົ່ນໄປເລື້ອຍໆ ຂະຫຼົ່ນຈົນມັນໄດ້ພຸ້ນແຫຼະ ພໍ່ແມ່ພີ່ນ້ອງ. ລອງ ນາງກໍຊິຖ່າຍໃຫ້ພີ່ນ້ອງເບິ່ງ ຖ້າມັນແຫ້ງພຸ້ນແຫຼະ ນາງຊິຖ່າຍອີກ ລອງເບິ່ງວ່າມັນຊິເປັນແບບໃດ. ແຕ່ສາວນາງຍັງບໍ່ໄດ້ໃສ່ນ້ຳຕານ ຍັງຊິຂ້ຽວລົງໄປກ່ອນ ເພາະມັນຍັງບໍ່ອັນນັ້ນ ຍັງບໍ່ແຫ້ງຄັກ. ແຫ້ງຈົນມັນເປັນສີແດງ ອັນນີ້ມັນຍັງເປັນສີເຫຼືອງຢູ່ ເນາະ ເປັນເຫຼືອງຢູ່. ມັນເປັນສີເຫຼືອງ. ໃກ້ແລ້ວ ພໍ່ແມ່ພີ່ນ້ອງ ໃກ້ຊິໄດ້ແລ້ວ. ນ້ຳມັນຊິແຫ້ງ ໄດ້ແລ້ວ. ໃກ້ຊິໄດ້ແລ້ວ ເຮົາກໍຕ້ອງຂະຫຼົ່ນດຸໆ ພໍ່ແມ່ພີ່ນ້ອງ ຢ່າໄຟໄໝ້ ຢ້ານໄຟໄໝ້ໝໍ້ ໝາກມ່ວງມັນນ້ຳບົກ ມັນກໍໄໝ້. ໄດ້ແລ້ວບໍ່ ພໍ່ແມ່ພີ່ນ້ອງ? ນີ້ ນາງກໍບໍ່ເຄີຍເຮັດ ໄດ້ແລ້ວບໍ່ນີ້? ເມັ້ນບອກສາວນາງແດ່ເດີ ນີ້. ນາງບໍ່ເຄີຍເຮັດ ລອງເບິ່ງ. ຄືໜຽວນີ້ຈ້ະ ນາງວ່າໄດ້ແລ້ວບໍ່ຈັກ. ນາງວ່າໜ້າຊິໄດ້ແຫຼະ ສ່ຳນີ້ ພໍ່ແມ່ພີ່ນ້ອງ ໜຽວເດ້ ບໍ່ມີນ້ຳ. ຄືວ່າໜຽວ. ໜຽວຕຸ້ຍໆ. ພົດອອກມີແຕ່ລົມ ບໍ່ມີນັ້ນ ນ້ຳມັນເບິດແລ້ວ ນາງ ໜ້າຊິໄດ້ຢູ່ເນາະ ພໍ່ແມ່ພີ່ນ້ອງ. ນາງຄິດວ່າໄດ້ແລ້ວຊັ້ນ ນາງຊິມາໃສ່ກ່ອງໂຟມຕາກ ແລ້ວແຫຼະ ພໍ່ແມ່ພີ່ນ້ອງ ນາງຕັກໃສ່ ນີ້ ໜຽວແຮງວ່ະ. ນາງເຮັດໄດ້ຫຼາຍ ນາງຊິເອົາບ່ວງນ້ອຍ ມັນຫຼາຍໂພດ ມັນຊິແຫ້ງບັດນີ້. ມັນບໍ່ໄຫຼ ມັນໜຽວ. ເອົາບ່ວງລູບເອົາ ພໍ່ແມ່ພີ່ນ້ອງ ມັນໜຽວ ໜຽວໂພດ ບໍ່ໄຫຼ. ນາງເຮັດໜຽວແຮງ. ຕຸດຂ້າງໃສ່ໄຟໃຫ້ມັນຮ້ອນຕະຫຼອດ ແລ້ວມັນໜຽວເອງ ອອກເຫິງບໍ່ໄດ້. ຈ້າ ຝົນກໍຕົກອີກແລ້ວ ພໍ່ແມ່ພີ່ນ້ອງເອີຍ ຊິຕາກຊິເດ້ ໂມງຊະນາງ. ຝົນຕົກ. ແລ້ວພໍ່ແມ່ພີ່ນ້ອງເດ້ ຍ່າງໃສ່ກ່ອງ. ນາງຊິໄປຕາກບາດນີ້ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 11 12 ສາມ ສີ່ 15 ໄດ້ 15 ແຜ່ນ ແຜ່ນນ້ອຍ ແລ້ວຮຽບຮ້ອຍ ມີໄປຕາກ ຫາກເຮັດໄດ້ມືດຝົນເດ້ ມັນຊິທັນແຫ້ງຫຼືບໍ່ແຫຼະ. ຊິທັນແຫ້ງຢູ່ບໍ່ ພໍ່ແມ່ພີ່ນ້ອງ? ມືດຝົນມາອີກແລ້ວ ຝົນຊິຕົກ. ນາງກໍບໍ່ເຄີຍເຮັດຈັກ ອັນເປັນແນວນີ້ບໍ່ ຫຼືແນວໃດແຫຼະ ນາງກໍເຮັດຄັ້ງແລກ ເຮັດໄດ້ຊ່ຳນີ້ແຫຼະ ພໍ່ແມ່ພີ່ນ້ອງ. ນາງຊິໄປຕາກບາດນີ້ເນາະ ພໍ່ແມ່ພີ່ນ້ອງ. ນາງກໍບໍ່ມີຫຍັງຫຼາຍ ມື້ນີ້ກໍຢາກມາຖ່າຍໃຫ້ພີ່ນ້ອງເບິ່ງ ວ່າສາວນາງໄປທາງໃດມາທາງໃດ ໄປຫາເຫັດປວກຫາບໍ່ໄດ້ ແລ້ວມາກໍເລີຍໝາກມ່ວງເພິ່ນເອົາໃຫ້ ກໍເລີຍເສຍດາຍ ແບບໝາກມ່ວງຢູ່ໃນວັດໃນໂບດຂອງສາວນາງແຫຼະ ມັນດົກ ພໍ່ແມ່ພີ່ນ້ອງ. ເພິ່ນລະເອົາໃຫ້ສາວນາງຖົງຢາງໜຶ່ງພຸ້ນແຫຼະ ຈົນໄດ້ບັກຫຼາຍຊ່ຳນີ້ພຸ້ນແຫຼະ. ສາວນາງກໍເລີຍເສຍດາຍ ກໍເລີຍມາຕົ້ມ ມາກວນ ມາຕາກໄວ້ແຫ້ງ ພໍໄດ້ກິນ ເພາະວ່າສາວນາງບໍ່ມີຕົ້ນມ່ວງເນາະ. ສາວນາງກໍຢາກມາຖ່າຍໃຫ້ພີ່ໃຫ້ນ້ອງເບິ່ງວ່າຊີວິດປະຈຳວັນສາວນາງເປັນຈັ່ງໃດ ມາຈັ່ງໃດ ກໍຢູ່ແບບນີ້ແຫຼະ ພໍ່ແມ່ພີ່ນ້ອງ. ເພາະວ່າສາວນາງກໍເຈັບໝາກຂະຫຼັງ ຖືວ່າພາສາໄທຊິເອີ້ນວ່າເຈັບໄຕ ພໍ່ແມ່ພີ່ນ້ອງ ມັນປວດແອວປວດຫຼັງນີ້ແຫຼະ. ສາວນາງກໍກິນຢາຢູ່ ໄປຫາໝໍສອງເທື່ອແຫຼະ ສາວນາງກໍໄປໄກບໍ່ໄດ້ ເລີຍຢາກມາຖ່າຍຊີວິດປະຈຳວັນຂອງສາວນາງນີ້ແຫຼະ. ເອົ້າ ຊັ້ນແຫຼະ ສຳລັບຄລິບນີ້ສາວນາງກະຊິຈົບໄວ້ຊ່ຳນີ້ເນາະ ພໍ່ແມ່ພີ່ນ້ອງ. ກໍໄປຖ້າຕິດຕາມອີກຄລິບໜ້າວ່າສາວນາງໄປທາງໃດມາທາງໃດ ສາວນາງກໍຊິຖ່າຍໃຫ້ພີ່ໃຫ້ນ້ອງເບິ່ງຄືເກົ່າ. ກະຝາກຜູ້ໃຫຍ່ໃຈດີ ແມ່ໃຫຍ່ໃຈດີທຸກໆທ່ານ ບໍ່ວ່າໃນປະເທດ ຫຼື ຕ່າງປະເທດ ທີ່ເຂົ້າຮັບຊົມ ແລະ ຕິດຕາມຄລິບຂອງສາວນາງ ກໍຝາກກົດໄລກົດແຊ ກົດກຳລັງໃຈໃຫ້ສາວນາງ ໃຫ້ສາວນາງໄດ້ເຮັດຄລິບຕໍ່ໆໄປເດີ ພໍ່ແມ່ພີ່ນ້ອງ. ສຳລັບຄລິບນີ້ສາວນາງກະຊິລາໄວ້ແລ້ວ ລາໄວ້ຊ່ຳນີ້ ກໍຖ້າຕິດຕາມອີກຄລິບໜ້າ ພໍ່ແມ່ພີ່ນ້ອງ. ກາບສະບາຍດີ.